ປັນປ່າຊ້າທີ່ຫຼອນເນາະພີ່ນ້ອງ. ເນື່ອງຈາກວ່າຄວາມເຊື່ອຖືເລື່ອງຜີສາງຫຼອນແລ້ວ ຍັງມາຫຼອນເຫັນແຄມທາງແບບນີ້ທຸກຄົນ. ບໍ່ວ່າຍາມກາງຄືນທຸກຄົນກ້າຂີ່ລົດຜ່ານຫຼືບໍ່ເນາະ. ສະບາຍດີ ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ບ່າວເລ່ກະຊິເດີນທາງຜ່ານໝູ່ບ້ານຊົນນະບົດແຫ່ງໜຶ່ງພີ່ນ້ອງ ທາງຊົນເຜົ່າກະຕູເນາະ. ແຕ່ບັງເອີນມາເຫັນພີ່ນ້ອງ ປ່າຊ້າເຂົາເຈົ້າໂຄດຫຼອນເລີຍພີ່ນ້ອງ ຕິດກັບທາງປູຢາງເບິ່ງ ນີ້ ຖ້າກາງຄືນນີ້ ໄດ້ຍິນຊາວບ້ານເຂົາເຈົ້າວ່າ ບໍ່ມີໃຜກ້າຜ່ານເນາະ ວ່າມັນຫຼອນທຸກຄົນ. ເບິ່ງ ເປັນຕາຢ້ານ. ຖ້າບາງຄົນບໍ່ຮູ້ກໍຊິວ່າຄ້າຍກັບຕະຫຼາດນັດ. ເບິ່ງ ແປກຕາ ເຂົາເຈົ້າຝັງພີ່ນ້ອງ. ອັນນີ້ເປັນປ່າຊ້າຂອງຊົນເຜົ່າກະຕູເດີ. ເຮົາຊິຜ່ານໝູ່ບ້ານໜຶ່ງເນາະ ໝູ່ບ້ານຊົນນະບົດ. ຟັງເບິ່ງມີແຕ່ສຽງຈັກຈັ່ນທຸກຄົນ ງຽບ. ບໍ່ຮູ້ວ່າທາງຝັ່ງໄທກໍຍັງມີບໍ່ແບບນີ້ນະ ສາສະໜາແບບນີ້ ຊົນເຜົ່າກັນນັບຖືພີ່ນ້ອງ. ຕາຢ້ານ ຂະໜາດມາກາງເວັນເດ້ພີ່ນ້ອງ ໃຄແຕ່ກາງເວັນເນາະ ມີລົດຜ່ານແດ່ ແຕ່ກາງຄືນນີ້ ໜ້າຈະບໍ່ກ້າເນາະ ໜ້າຈະບໍ່ກ້າຜ່ານທຸກຄົນ. ເບິ່ງ ເບິ່ງເຂົາເຈົ້າມີເຄື່ອງເສັ້ນໄຫວ້ພີ່ນ້ອງ ສ່ວນຫຼາຍເປັນກອກເນາະ ຈະມີກອກຢາ ກອກເດີໃຫຍ່ພີ່ນ້ອງ. ໂອ້ ເອີ ຫຼອນພີ່ນ້ອງ ຟັງສຽງຈັກຈັ່ນຮ້ອງ ອຸ້ຍ ຂົນລຸກທຸກຄົນ. ຊົນເຜົ່າກະຕູແບບນີ້ແຫຼະພີ່ນ້ອງ ເຂົາຈະຖືຜີເນາະ ສ່ວນຫຼາຍກໍຈະຝັງ ບໍ່ໄດ້ຈູດພີ່ນ້ອງ ມັນບໍ່ມີວັດເນາະ ຖືຜີພີ່ນ້ອງ ບໍ່ໄດ້ຖືພຸດ ບໍ່ໄດ້ຖືສາສະໜາພຸດເນາະ. ທາງຝັ່ງລາວມີຫຼາຍສາສະໜາເດີ ບາງຄົນກໍຖືສາສະໜາຄຣິດ ສາສະໜາພຸດ ສາສະໜາຜີ ແລ້ວກໍພະເຢຊູເນາະພີ່ນ້ອງ ຕາມທີ່ບ່າວເລ່ເຫັນຫຼາຍໆໝູ່ບ້ານນັ້ນນະ. ແປກພີ່ນ້ອງ ຢູ່ທາງຝັ່ງໄທເດ້ ຍັງມີບໍ່ແບບນີ້ເນາະ? ຖ້າມີຄອມເມັນບອກແດ່ເດີ. ຫຼອນ ບໍ່ກ້າເຂົ້າໄປທຸກຄົນ. ຍິນແຕ່ຊາວບ້ານເຂົາເຈົ້າວ່າຍາມກາງຄືນນີ້ ຈະເຫັນເປັນສີສັນເນາະ. ແປກຕາອີ່ຫຼີພີ່ນ້ອງ. ທຸກຄົນວ່າງຽບບໍ່? ມີແຕ່ສຽງຈັກຈັ່ນຮ້ອງເນາະ. ໂຄດເລີຍພີ່ນ້ອງ ໂຄດຫຼອນ. ແປກ. ບ່າວເລ່ບໍ່ກ້າເຂົ້າໄປດ້ານໃນພີ່ນ້ອງ. ສັງເກດເບິ່ງ ໝາກນາວແຕກຍາບໆ ທຸກຄົນ ຢ້ານ. ມື້ນີ້ເຮົາເດີນທາງຜ່ານໝູ່ບ້ານຊົນນະບົດແຫ່ງໜຶ່ງເນາະ ທາງລາວໃຕ້ພີ່ນ້ອງ ມາເຫັນປ່າຊ້າແປກທີ່ສຸດ ແລະກໍຫຼອນ. ອັນນີ້ອັນເກົ່າອັນໃໝ່ພຸ້ນ ອັນເກົ່າດ້ານໃນພີ່ນ້ອງ ອັນເກົ່າດ້ານໃນ ຜຸພັງເບິດແລ້ວ. ຂໍຂະມາເດີເຈົ້າທີ່ເຈົ້າທານ ຂໍຖ່າຍໃຫ້ FC ເບິ່ງ ບໍ່ໄດ້ມາລົບຫຼູ່ເດີ. ເປັນຕາຢ້ານເລີຍທຸກຄົນ. ມື້ນີ້ເດີນທາງມາຄົນດຽວຊ້ຳພີ່ນ້ອງ. ມາເຫັນກໍເລີຍຖ່າຍໃຫ້ທຸກຄົນເບິ່ງເນາະ ມັນແປກ ແປກຕາ. ລະຫວ່າງການເດີນທາງໄປໝູ່ບ້ານກັນດອນເດີນີ້ ເປັນປ່າຊ້າບ້ານກັນດອນ ບ້ານຊົນເຜົ່າກະຕູ. ເຂົາຈະຕັ້ງໄວ້ຢູ່ແຄມທາງເລີຍທຸກຄົນ ຍາມມື້ຄືນນີ້ ໂອ້ ຂີ່ລົດຜ່ານນີ້ໜ້າຈະຂົນລຸກເລີຍ. ເປັນຕາຢ້ານແຮງເດ້ທຸກຄົນ ວ່າບໍ່? ກວ້າງໆ ທຸກຄົນ. ຂະໜາດວ່າກາງເວັນເດ້ທຸກຄົນ ຍັງຫຼອນຂະໜາດນີ້ເນາະ ກາງຄືນຈະຊິສ່ຳໃດເບິ່ງ. ມີທາງນັ້ນມີຕົ້ນໄຮພີ່ນ້ອງ ຕົ້ນໄຮໃຫຍ່. ຫຼອນພີ່ນ້ອງ ເບິ່ງ. ມີດ້ານໃນນຳເນາະ ພຸ້ນ ເກົ່າເລີຍ ເປັນຕາຢ້ານນັ້ນນະ. ໂອ້. ບໍ່ໄດ້ມາລົບຫຼູ່ເດີ ເຈົ້າທີ່ເຈົ້າທານ. ເປັນຈັ່ງໃດພີ່ນ້ອງ? ແຄມທາງລະຫ້ຽນອີ່ຫຼີ. ນັ້ນໜ້າຈະແມ່ນເດັກນ້ອຍຕາຍເນາະ. ໂອ້ ຢ້ານເດ້ພີ່ນ້ອງ. ງຽບ ຫຼອນໝ່ອງນີ້. ເບິ່ງດ້ານໃນກ່ອນ. ງຽບຄັກ. ງຽບວັງເວງອີ່ຫຼີ. ເບົາຫຼີບໍ່ກ້າເຂົ້າໄປດ້ານໃນພຸ້ນ. ບິ່ງດ້ານໃນກໍມີພີ່ນ້ອງ. ແຖວນີ້ເຂົາເຈົ້າວ່າຍາມກາງຄືນນີ້ຈະຫຼອນເນາະພີ່ນ້ອງ, ບາງຄົນກໍເຫັນເປັນສັດເປັນຫຍັງ ເຂົາເຈົ້າວ່າໃນໝູ່ບ້ານນັ້ນນະ, ກໍຮູ້ສຶກຢາກຢ້ານຢູ່ທຸກຄົນ, ແຕ່ວ່າຢາກຖ່າຍໃຫ້ທຸກຄົນເບິ່ງ. ໝາກນາວແຕກຫຍາບໆຢູ່. ເປັນປ່າຊ້າທີ່ຫຼອນເນາະພີ່ນ້ອງ, ເນື່ອງຈາກວ່າຄວາມເຊື່ອຖືເລື່ອງຜີສາງຫຼອນແລ້ວ ຍັງມາຫຼອນເຫັນແຄມທາງແບບນີ້ທຸກຄົນ. ບໍ່ວ່າຍາມກາງຄືນທຸກຄົນກ້າຂີ່ລົດຜ່ານຫຼືບໍ່ເນາະ? ສຳລັບບ່າວເລ່ນີ້ບໍ່ກ້າເລີຍທຸກຄົນ. ເບິ່ງພຸ້ນ ດ້ານໃນຫຼາຍ ມີໂຕເກົ່າໂຕໃໝ່ພຸ້ນ ທາງໃນ. ເວົ້າແລ້ວກໍຢ້ານທຸກຄົນ. ຂໍອະນຸຍາດຊູມ. ງຽບ. ເອົາ ໄວ້ພົບກັນຄລິບໜ້າເດີ. ຖ້າມີແນວແປກໆຈັ່ງໃດກໍຊິຖ່າຍໃຫ້ພີ່ນ້ອງເບິ່ງ.